ຕກອອກ ແຕ່ວ່າມັນແບບວ່າມັນມີສອງຈຸດເນາະ. ໂດຍ. ແບບວ່າທ່ານໝໍເພິ່ນເບິ່ງແລ້ວກໍ ເອົ້າ ມັນແມ່ນບໍ່ລົ້ມ ເພິ່ນວ່າ ພີ່ນ້ອງເອີຍ ເນາະ. ຖ້າຊິລົ້ມຊື່ໆນີ້ ມັນບໍ່ຮຸນແຮງຂະໜາດນີ້ນະ ວ່າຊັ້ນເນາະ. ອັນນີ້ຈົນບໍ່ເຫັນເລີຍວ່າຊັ້ນ ຄືມີແນວມັນກັດກິນນີ້ນະ. ມັນຄ້າຍໆຄືມີເຊື້ອກັດກິນ. ຖ້າວ່າຄືລົ້ມຕ້ອງກະດູກຕ້ອງແຕກຕ້ອງຫັກ. ອັນນີ້ບໍ່ແມ່ນພີ່ນ້ອງເອີຍ. ແຕ່ວ່າຍັງບໍ່ຊັດເຈນພີ່ນ້ອງເອີຍ. ເປັນແຄ່ແມງນິດໜຶ່ງ. ເພິ່ນກໍເລີຍແນະນຳໃຫ້ໄປກວດໂຕນີ້ ບາດນີ້ ແມ່ນ ກຳລັງລໍຢູ່. ເພິ່ນກໍເລີຍວ່າໃຫ້ພວກເຮົານີ້ສ່ອງໂຕນີ້ເບິ່ງເນາະ. ໂດຍ. ແລ້ວກະໄລ່ຄິວຢູ່ປະມານ 5 ໂມງ ເຂົ້າຫຼາຍ ແຂງແຮງຢູ່ດອກ ນ້ອງເພິ່ນກໍໄດ້. ໂດຍ. ເປັນຈັ່ງໃດອ້າຍເນາະ ຄືງຽບແທ້ດຽວນີ້? ຮະ? ເປັນລຸ້ນເບິ່ງລູກນີ້ບໍ່? ວ່າຊິເປັນແນວໃດເນາະ? ໄດ້ຍິນແພດໝໍເພິ່ນເວົ້າມື້ກີ້ນີ້ ຕົກໃຈໄປຈັກບໍ່? ບໍ່ ເນາະ. ບໍ່ຕົກໃຈ. ຢ້ານວ່າໄດ້ຍິນເພິ່ນເວົ້າວ່າລະດັບໝື່ນກວ່າບາດພຸ້ນໃດ ເພິ່ນວ່າ ພີ່ນ້ອງເອີຍເນາະ. ກໍໂອ້ ຄ່າວໆເພິ່ນວ່າ ມັນເປັນຫຍັງຢູ່ຂ້າງໃນເພິ່ນ. ແຕ່ວ່າດຽວວ່າຈັນຊິເອົາຮູບຂຶ້ນໃຫ້ເບິ່ງໜ້ອຍໜຶ່ງມື້ກີ້ນີ້ເນາະ ເພາະວ່າໝໍຢູ່ນີ້ເນຍ ເພິ່ນວິໄສເບິ່ງເບື້ອງຕົ້ນເນາະ. ເພິ່ນເອໂກບໍ່ເນາະ ພາສາແພດໝໍເພິ່ນເອໂກເບິ່ງ ເຄື່ອງອັນຕຣາຊາວເບິ່ງນັ້ນນະ ພີ່ນ້ອງເອີຍເນາະ. ກະເພິ່ນເຫັນສອງຈຸດດອກເນາະ ທີ່ກະດູກມັນຫາຍໄປ. ເພິ່ນວ່າ ໂອ້ ມັນຕ້ອງມີແນວກິນ ຫຼືວ່າມີແນວອັນນັ້ນ ເພິ່ນວ່າ. ເພິ່ນກໍຍັງບໍ່ກ້າບອກວ່າເປັນຫຍັງ ເພິ່ນຍັງບໍ່ຊັດເຈນເນາະ. ເປັນແມງ. ມັນເປັນແມງໆ ແລ້ວກໍແບບວ່າສົມມຸດວ່າມັນແຕກ ແຕ່ວ່າເສດໂຕກະດູກທີ່ວ່າມັນແຕກອອກນະ ບໍ່ເຫັນ ເພິ່ນວ່າເນາະ. ອັນນະ ເພິ່ນກໍເລີຍວ່າຢາກໃຫ້ທາງພວກເຮົານັ້ນ CT ສະແກນ ພີ່ນ້ອງເອີຍເນາະ. ຄຳອ່ານຜິດເວົ້າຜິດຈັ່ງໃດກໍຂໍໂທດຂໍອະໄພ CT ສະແກນເນາະ ຫຼືວ່າສ່ອງໄຟຟ້າເບິ່ງ. ໂດຍ. ມາຮອດກໍເຖິງແລ້ວກັນ. ເນາະ ໂອເຄ. ຄືຫາຍໃຈແຮງແທ້. ໂທ້ ພີ່ນ້ອງ ປຸດເຂົ້າຫ້ອງນັ້ນຫ້ອງນີ້ເມື່ອກີ້ນີ້ເນາະ ພາເພິ່ນມາລົງທະບຽນເນາະ ຢູ່ໂຮງໝໍ ໂຮງພະຍາບານມຸກອິນເຕີເດີພີ່ນ້ອງເດີເນາະ. ຖືວ່າທ່ານແພດທ່ານໝໍເພິ່ນກະຕ້ອນຮັບເປັນຢ່າງດີພີ່ນ້ອງເອີຍເນາະ. ປຸບປັບປຸບປັບເນາະ ພາເຂົ້າຫ້ອງນັ້ນຫ້ອງນີ້ວ່າຊັ້ນຊະພີ່ນ້ອງເອີຍເນາະ. ກ່ອນອື່ນກະເນາະ ທັກທາຍສະບາຍດີປ້າລຸງອີກກ່ອນເດີ. ສະບາຍດີ ສະບາຍດີ. ຕອນນີ້ເວລາເນາະ ເທົ່າໃດແລ້ວເນາະ? ເວລາຕອນນີ້ເກືອບ 2 ໂມງເນາະ ໃກ້ຊິຮອດ 2 ໂມງ ບ່າຍໂມງກວ່າພີ່ນ້ອງເອີຍ. 2 ໂມງ ເຂົ້າຍັງທັນໄດ້ກິນຢູ່ເລີຍເນາະ. ແມ່ນ ບ່າຍໂມງ 50. ເພິ່ນວ່າຈະກິນກັນເນາະ ແລ້ວດຽວມານັ່ງລົມນຳກັນ ພູດຄຸຍນຳກັນ. ກະເນາະ ພີ່ນ້ອງເນາະ ກະອັນມາກວດພີ່ນ້ອງເອີຍເນາະ ຜົນລໍ ຕອນນີ້ກຳລັງລໍນະ ວ່າຊັ້ນຊະເນາະ. ທາງທ່ານໝໍເພິ່ນໄດ້ ອັນນ່າ ເພິ່ນເອີ້ນ ພາສາບ້ານເຮົາເພິ່ນເອີ້ນເອໂກເນາະ ເອໂກ ຫຼືວ່າອັນນັ້ນເບິ່ງແຫຼະ ເພິ່ນຍັງບໍ່ເຫັນຄັກ. ເພາະວ່າມັນສ່ອງເບິ່ງແຫຼະ ມັນຕ້ອງໃຊ້ CT ສະແກນ. CT ສະແກນ ກ່ຽວກັບເຄື່ອງແບບໄຟຟ້າ. ແມ່ນ ສ່ອງໄຟຟ້າ. ສ່ອງໄຟຟ້າ ເຄື່ອງໃຫຍ່ເພິ່ນວ່ານະ. ຈັ່ງຊິໄດ້ເຫັນໂຕນີ້ຊັດເຈນວ່າມັນເກີດຈາກສາເຫດຫຍັງ. ແມ່ນ. ປະມານນີ້ນະ ເລີຍລໍເພິ່ນກວດຕອນນີ້. ແມ່ນ ທ່ານໝໍເພິ່ນພາເຂົ້າໄປສ່ອງອັນນີ້ເບິ່ງໜ້ອຍໜຶ່ງເນາະ ເອໂກເບິ່ງ ເພິ່ນບໍ່ຮູ້ ເພິ່ນກວດເບິ່ງນະ ມັນຊິມີຈຸດອັນນັ້ນພີ່ນ້ອງເອີຍເນາະ ຈຸດ ຈຸດຄ້າຍໆແບບດຳໆ ຄືແບບຫົວກະດູກ ແບບວ່າ ຖ້າເວົ້ານັ້ນກໍຄືແຂ້ວແມງຫັ້ນນະ. ມັນຫາຍໄປເພິ່ນວ່າພີ່ນ້ອງ. ຫາຍໄປ. ໜ້າຊິເປັນກະດູກແຕກ ມັນແຕກອອກ ແຕ່ວ່າມັນແບບວ່າມັນມີສອງຈຸດເນາະ. ແບບວ່າທ່ານໝໍເພິ່ນເບິ່ງແລ້ວກໍ ເອົ້າ ມັນແມ່ນບໍ່ລົ້ມ ເພິ່ນວ່າພີ່ນ້ອງເອີຍເນາະ. ຖ້າຊິລົ້ມຊື່ໆນີ້ ມັນບໍ່ຮຸນແຮງຂະໜາດນີ້ນະ ວ່າຊັ້ນເນາະ. ອັນນີ້ຈົນບໍ່ເຫັນເລີຍວ່າຊັ້ນ ຄືມີແນວມັນກັດກິນນີ້ນະ. ມັນຄ້າຍໆຄືມີເຊື້ອກັດກິນ. ຖ້າວ່າຄືລົ້ມຕ້ອງກະດູກຕ້ອງແຕກຕ້ອງຫັກ. ອັນນີ້ບໍ່ແມ່ນພີ່ນ້ອງ. ແຕ່ວ່າຍັງບໍ່ຊັດເຈນພີ່ນ້ອງ. ກິນແຄ່ແມງນິດໜຶ່ງ. ເພິ່ນກໍເລີຍແນະນຳໃຫ້ໄປກວດໂຕນີ້ ບາດນີ້ ແມ່ນ ກຳລັງລໍຢູ່. ເພິ່ນກໍເລີຍວ່າໃຫ້ພວກເຮົານີ້ສ່ອງໂຕນີ້ເບິ່ງເນາະ. ໂດຍ ແລ້ວກະໄລ່ຄິວຢູ່ປະມານ 5 ໂມງ. 5 ໂມງແລງ. ແມ່ນ 5 ໂມງແລງເພິ່ນນັດຄິວໃຫ້ພີ່ນ້ອງເອີຍເນາະ. ຕອນນີ້ເຮົາກໍເລີຍພານ້ອງເພິ່ນອອກມາຫາກິນເຂົ້າ ນັ່ງລໍເນາະ ລໍເວລາຕວດພີ່ນ້ອງເອີຍ. ຜົນຕວດເພິ່ນວ່າປະມານ 5 ໂມງ 6 ໂມງນີ້ໄດ້ເນາະ. ຕວດອອກ 5 6 ໂມງແລງເນາະ. ແມ່ນ. ນີ້ແຫຼະພີ່ນ້ອງເອີຍເນາະ ສຳຄັນເລີຍກໍຄືໂຕນີ້. ອັນນີ້ເຮົາບໍ່ໄດ້ຕວດເລືອດເດີພີ່ນ້ອງເນາະ. ໂດຍ ເພິ່ນວ່າມີແຕ່ສ່ອງໄຟຟ້າເບິ່ງໂຕນີ້. ສ່ອງໄຟຟ້າ. ສຳຄັນເລີຍ ຢາກຮູ້ສາເຫດໂຕນີ້ນະ ວ່າມັນເປັນຫຍັງເນາະ. ແຕ່ວ່າຕອນນີ້ນະ ນ້ອງເພິ່ນບໍ່ໄດ້ຈົງໄດ້ເຈັບຫຍັງແຫຼະພີ່ນ້ອງເອີຍເນາະ. ນີ້ ກະລໍຄິວຢູ່ພີ່ນ້ອງ ລໍຄິວຕວດຢູ່ເນາະ ລໍຜົນຕວດ. ກະເພິ່ນ ຄ່າໃຊ້ຈ່າຍເນາະພີ່ນ້ອງເນາະ ດຽວທາງພວກເຮົາຊິລວບລວມທີດຽວ ບັດຜົນຕວດຍັງອອກເນາະ. ໂດຍ ບັດເຂົ້າຜົນຕວດກ່ອນ. ຕອນນີ້ຍັງລໍພີ່ນ້ອງ ຍັງບໍ່ທັນໄດ້ມີຄ່າໃຊ້ຈ່າຍໃດໆເນາະ. ຖ້າລວບລວມບາດດຽວ ປະມານນັ້ນແຫຼະເນາະ. ກະດຽວກ່ອນອື່ນເນາະ ດຽວທາງບໍ່ຊຽງຊິແຈ້ງທາງ FC ກັບທາງຜູ້ໃຫຍ່ໃນຊ່ອງຂອງທາງບໍ່ຊຽງກ່ອນເນາະ. ເງິນລາວນັ້ນ ໂດລານັ້ນ 3 ລ້ານເນາະ. ໂດຍ ນີ້ບໍ່ຊຽງແລກມານັ້ນ ອັນນີ້ກໍໄດ້ຢູ່ ເປັນເງິນບາດນັ້ນ ໜຶ່ງ ສອງ ສາມ ສີ່ 4,360 ບາດ. ເອົາກີບແລກບາດນີ້ເພິ່ນໄດ້ 688 ພີ່ນ້ອງ 688,000 ກີບ. ໂດຍ ລາຄາຊິພຸ່ງຂຶ້ນອີກຈັກໜ້ອຍ. ໂດຍ ຖ້າວ່າເອົາບາດແລກກີບນີ້ກໍຊິປະມານຫົກເຈັດປາຍນີ້ແຫຼະເນາະ ຊິຕ່ຳແດ່ຈັກໜ້ອຍເນາະ ແຕ່ວ່າເອົາກີບແລກບາດນີ້ມັນຊິແພງ. ແມ່ນ. ກໍປະມານນີ້ແຫຼະພີ່ນ້ອງ ຈະເກັບລວບລວມສົມທົບນຳກັນ. ໂດຍ ການກິນຄ່າໃຊ້ຈ່າຍ ກິນເຂົ້າເກັ່ງຊ້ຳນີ້ກໍຂຶ້ນມາລົດ. ແມ່ນ. ໂອ້ໂທ້ ກິນເກັ່ງຫຼາຍພີ່ນ້ອງເອີຍເນາະ ກິນເຂົ້າຫຼາຍ ແຂງແຮງຢູ່ດອກ ນ້ອງເພິ່ນກໍໄດ້. ໂດຍ ເປັນຈັ່ງໃດອ້າຍເນາະ ຄືງຽບແທ້ດຽວນີ້? ເປັນລຸ້ນເບິ່ງລູກນີ້ບໍ່ ວ່າຊິເປັນແນວໃດເນາະ? ໄດ້ຍິນແພດໝໍເພິ່ນເວົ້າມື້ກີ້ນີ້ ຕົກໃຈໄປຈັກບໍ່? ບໍ່ ເນາະ ຢ້ານວ່າໄດ້ຍິນເພິ່ນເວົ້າວ່າລະດັບໝື່ນກວ່າບາດພຸ້ນໃດ໋ ເພິ່ນວ່າ ພີ່ນ້ອງເອີຍເນາະ. ກໍໂອ້ ຄ່າວໆ ເພິ່ນວ່າ ກໍລຸ້ນເບິ່ງພີ່ນ້ອງເອີຍເນາະ. ດຽວຊິສະຫຼຸບຍອດໃນການມາຫາແພດຫາໝໍຮອບນີ້ນັ້ນເບິດເທົ່າໃດ ດຽວຊິຊີ້ແຈງໃຫ້ FC ຜູ້ໃຫຍ່ໃຈດີເພິ່ນເບິ່ງນຳກັນອີກແຫຼະເນາະ. ແຕ່ວ່າຍອດລວມຂອງເຮົາລວມມື້ວານນີ້ນັ້ນຕົກເປັນເງິນບາດກະ 24,420 ບາດເນາະ. ລວມທັງຂອງບ່າວຊຽງ ແລ້ວກໍຂອງບ່າວບຸນບ້ານປ່າ ທັງບ່າວຈັນນະ ພີ່ນ້ອງເອີຍເນາະ. ກະດຽວຊິໄດ້ຫັກລົບອອກຄ່າກິນຄ່າປ້ຳບັດປ້ຳເບີນີ້ແຫຼະເນາະ. ບໍ່ໄດ້ໄປທາງໃດເລີຍພີ່ນ້ອງ ເສຍສະຫຼະມາເຂດຂອງທາງນ້ອງເພິ່ນມື້ນີ້ນະ. ຢາກຝາກພີ່ຝາກນ້ອງເຂົາເນາະ ຕິດຕາມເປັນກຳລັງໃຈໃຫ້ນຳກັນພີ່ນ້ອງ. ກັບຫຼາຍຄົນເພິ່ນວ່າເນາະ ມານີ້ ໂອ້ ແພງແຫຼະວ່າຊັ້ນພີ່ນ້ອງເອີຍ. ມັນກະໜຶ່ງມານີ້ພີ່ນ້ອງເນາະ ທາງເຮົາແບບວ່າມັນສະດວກສະບາຍເນາະ ແບບວ່າເພິ່ນແບບມີເຂົ້າມາປຸບແລ້ວເພິ່ນໃຫ້ເຮັດໃຫ້ເລີຍຫັ້ນນະເນາະ. ກັບບໍ່ຢາກໃຫ້ນ້ອງເພິ່ນລ່ຳລໍຫຼາຍນີ້ແຫຼະເນາະ ນັ່ງຍາກໄປຍາກຊ້ຳພີ່ນ້ອງເອີຍ. ເພາະວ່າຢູ່ຫັ້ນນະ ໂອ້ ບໍ່ເວົ້າແຫຼະ ຄົນເນາະຫຼາຍ. ກະລັງເປັນນັ່ງຄິດຢູ່ພີ່ນ້ອງ ມາກະເພິ່ນແພດໝໍເພິ່ນເນາະ ປຸບປັບປຸບປັບ ແລ້ວກະສຳເລັດແຫຼະ. ອັນນີ້ເພິ່ນຈັດການບໍລິຫານ ແບບວ່າຈັດແຈງເອງເລີຍນະພີ່ນ້ອງ. ງ່າຍສະດວກ ແລ້ວກະນີ້ແຫຼະເນາະ. ກໍອີກມຸມໜຶ່ງກະຄືເວົ້ານະ ແຕ່ວ່າບໍ່ນັ້ນ ຖ້າເຈີຄົນຫຼາຍນີ້ກໍຍາກພີ່ນ້ອງ. ໂຮງບານ ເພາະວ່າເຊັ່ນເຄີຍມາ ພານຳແມ່ນ້ອງສົມໃຈມາປີທີ່ແລ້ວ. ໂທ້ ດູດີ ປາກໄກ່ຕາແຕກຢູ່ໃນຕອນນັ້ນ ແບບບໍ່ຮູ້ຫຍັງເລີຍ ມາກັບບຸນສາລະວັນຕອນນັ້ນນະ. ຄົນກໍຄົນຫຼາຍ ຖາມຫາຫ້າມໄປທົ່ວທີບທົ່ວແດນຕອນນັ້ນ. ແຕ່ວ່າເວລາພີ່ນ້ອງ ໄດ້ໃຊ້ເວລານານ ກໍເລີຍ ມື້ນີ້ກໍໄດ້ເລືອກມາພີ້ພີ່ນ້ອງເນາະ. ມາພີ້ແຫຼະ ເພາະວ່າຈັ່ງໃດກໍກວດກໍຂຶ້ນສູງແພດໝໍທີ່ສຸດນັ້ນແຫຼະເນາະ ວ່າທາງພີ່ນ້ອງປ້າລຸງກໍໃຫ້ນຳມາຂອງຝັ່ງໄທ. ແມ່ນ ນີ້ກໍລຸ້ນຊົມເບິ່ງນຳກັນບັດນີ້ພີ່ນ້ອງ ໃນໄລຍະການປິ່ນປົວ ເພິ່ນກວດອອກມາແລ້ວຊິເປັນແບບໃດ ໝໍເພິ່ນຊິນັດມື້ນັ້ນມື້ນີ້ມາຟັງບໍ່ ວ່າຊິມີຢາມາກິນ ຈັ່ງໃດກໍຕິດຕາມເບິ່ງນຳກັນ. ມີປ້າລຸງເພິ່ນບອກນັ້ນຢູ່ພີ່ນ້ອງເນາະ ບອກວ່າໃຫ້ພາບັກຫຼ້າເພິ່ນໄປທ່ຽວຫ້າງແດ່ເດີວ່າຊັ້ນເນາະ ພໍເປັນບຸນຕານ້ອງເພິ່ນວ່າຊັ້ນ ໄດ້ມາແລ້ວວ່າຊັ້ນ. ເອົາໂຕນີ້ກ່ອນເນາະ ລໍຂັ້ນຕອນນັ້ນ ຜົນຕວດກ່ອນພີ່ນ້ອງເອີຍ ເຮົາຍັງບໍ່ພາເພິ່ນໄປທາງໃດ ເພາະວ່າອັນນີ້ແຫຼະ ລໍໃຫ້ແພດໃຫ້ໝໍເພິ່ນວິໄສໂລກເບິ່ງວ່າມັນເກີດແບບໃດເນາະ ມັນເປັນຫຍັງຢູ່ຂ້າງໃນເພິ່ນ. ແຕ່ວ່າດຽວວ່າຈັນຊິເອົາຮູບຂຶ້ນໃຫ້ເບິ່ງໜ້ອຍໜຶ່ງເມື່ອກີ້ນີ້ເນາະ ເພາະວ່າໝໍຢູ່ນີ້ເນຍເພິ່ນວິໄສເບິ່ງເບື້ອງຕົ້ນເນາະ ເພິ່ນເອັກໂກບໍ່ເນາະ ພາສາແພດໝໍເພິ່ນເອັກໂກເບິ່ງ ເຄື່ອງອັນຕຣາຊາວເບິ່ງນັ້ນນະ ພີ່ນ້ອງເອີຍເນາະ. ກະເພິ່ນເຫັນສອງຈຸດດອກເນາະ ທີ່ກະດູກມັນຫາຍໄປ ເພິ່ນວ່າ ໂອ້ ມັນຕ້ອງມີແນວກິນ ຫຼືວ່າມີແນວອັນນັ້ນ ເພິ່ນວ່າ ເພິ່ນກໍຍັງບໍ່ກ້າບອກວ່າເປັນຫຍັງ ເພິ່ນຍັງບໍ່ຊັດເຈນເນາະ. ເປັນແມງ ມັນເປັນແມງໆ ແລ້ວກໍແບບວ່າສົມມຸດວ່າມັນແຕກ ແຕ່ວ່າເສດໂຕກະດູກທີ່ວ່າມັນແຕກອອກນະ ບໍ່ເຫັນ ເພິ່ນວ່າເນາະ ຫັ້ນນະ. ເພິ່ນກໍເລີຍວ່າຢາກໃຫ້ທາງພວກເຮົານັ້ນ CT ສະແກນ ພີ່ນ້ອງເອີຍເນາະ ຄຳອ່ານຜິດເວົ້າຜິດຈັ່ງໃດກໍຂໍໂທດຂໍອະໄພ CT ສະແກນເນາະ ຫຼືວ່າສ່ອງໄຟຟ້າເບິ່ງ ສ່ອງໄຟຟ້າເບິ່ງອີກເນາະ ສ່ອງໄຟຟ້າເບິ່ງນີ້ແຫຼະ. ຕອນນີ້ກໍໄດ້ຄິວແລ້ວພີ່ນ້ອງເອີຍເນາະ ແລ້ວກໍຕວດ ລໍເບິ່ງ ລໍຜົນຕວດຢູ່ວ່າຊັ້ນຊະ ລໍໃຫ້ເພິ່ນວິໄສເບິ່ງ ແລ້ວກໍຈ່າຍຫືດຈ່າຍຄ່າຫືດຄ່າຢາ ຄ່າຕວດຄ່າຫຍັງ ແລ້ວກໍຈັ່ງຊິພານ້ອງເພິ່ນກັບເນາະ. ເບິ່ງກ່ອນເນາະ ວັນເວລາແຫຼະພີ່ນ້ອງ ສຳຄັນ ເພາະວ່າຖ້າວ່າທັນກໍຈັ່ງຊິພານ້ອງເພິ່ນເລາະຊົມ ທ່ຽວໄປບໍ່ຫາ? ໂດຍ ມີແຕ່ແກງຫົວ ໂອ້ຍ ໝໍນີ້ຄືດັງເລີຍເນາະ. ແກງຫົວເດ້ ໂດຍເດ້ນີ້ ໄປບໍ່ຫາ? ໂດຍ ໄປເນາະ ໂດຍ ຊັ້ນວ່າພີ່ນ້ອງເອີຍເນາະ ຄຳໄປກໍດຽວເບິ່ງກ່ອນເນາະ ໃຫ້ເພິ່ນ ເບິ່ງຕົວຈິງກ່ອນ ເບິ່ງເພິ່ນຕວດເພິ່ນຫຍັງ ເພິ່ນຫຍັງແລ້ວກ່ອນ ຈັ່ງຊິພາໄປ. ຄຳວ່າມັນບໍ່ດຶກບໍ່ລື່ນເນາະ ກໍຊິພານ້ອງເພິ່ນໄປຫຼິ້ນອັນຫຍັງ ເວລາກ່ອນ ມີແຕ່ໄປ ພາເລາະຈັກໜ້ອຍຢູ່ ໂຣບິນສັນນີ້ແຫຼະ ມັນໃກ້ເນາະ. ມັນເປັນທາງຜ່ານເມືອງຢູ່ເດ້ ເຮົາຫຍັບລົງໄປ ໄປພຸ້ນໄປນີ້ ເປັນທາງຜ່ານເມືອງຢູ່ໄດ້ຢູ່. ກໍເບິ່ງເວລາ ແລະ ໃຫ້ວຽກໂຕນີ້ແລ້ວກ່ອນ. ກັບແພດໝໍເພິ່ນກໍວ່າ ໂອ້ ວ່າຊັ້ນພີ່ນ້ອງເອີຍເນາະ ກໍມັນ ຖ້າມັນໄປຍາກມາຍາກແບບນີ້ ເພິ່ນແນະນຳຫາໂຮງໝໍຢູ່ເຂດໃກ້ເພິ່ນວ່າ ເພາະວ່າອັນຄືຊິຍາວນານຢູ່ເພິ່ນເວົ້ານະ ການປິ່ນປົວ ແມ່ນ ເພາະວ່າລ່າມເດືອນລ່າມໃດນີ້ບໍ່ເຊົາເພິ່ນວ່າເນາະ ລະດັບ 4-5 ເດືອນຂຶ້ນໄປ ໝໍເພິ່ນເວົ້າເມື່ອກີ້ນີ້ນະ ມັນຕ້ອງຕໍ່ເນື່ອງເນາະ. ແຕ່ວ່າກະ ເອົ້າ ເບິ່ງນ້ອງເພິ່ນມັນ ອາການມັນດີຂຶ້ນແບບນີ້ເລື້ອຍໆ ກະອາດຈະເນາະ ຢູ່ກັບ ຖ້າວ່າໜຶ່ງມາແລ້ວກະກິນເຂົ້າກິນນ້ຳໄດ້ຫຼາຍກວ່າຊີ້ ກະບໍ່ແນ່ໄດ໋ເນາະ ກະຟື້ນຟູຮ່າງກາຍເລີຍວ່າຈະຍ່າງໄວ້ ມັນບໍ່ໄດ້ເຈັບເດ້ພີ່ນ້ອງ ມີແຕ່ຫັດລຸກຫັດຍ່າງ ຫັດຈັບຮັບແບບນີ້ຕະຫຼອດເດີນ້ອງເດີ ລູກເດີ. ເອັນມັນຊິຕຶງເດ້ ເຮົາຕ້ອງເຮັດແບບນີ້ ຕ້ອງດຶງ ຕ້ອງ ທຳງານ ຕ້ອງທຳງານນະ ເພິ່ນເອີ້ນນະ ເນາະ ບຳບັດຕົວເອງນຳ ບຳບັດຕົວເອງ ຈະນອນຈະນັ່ງ ຈະຫົດເຂົ້າຫົດເຂົ້າເຮືອນ ນອນນັ້ນລະ. ກິນແມ່ນົມນີ້ ກິນ ບໍ່ຢາກແລ້ວບໍ່ ອີ່ມແລ້ວ ປວດຍ່ຽວບໍ່? ອົາ ແລະເນາະ ລຸ້ນຊົມນຳກັນອີກພີ່ນ້ອງ ລໍຜົນກວດສຸດທ້າຍ. ນີ້ເຮົາກໍມາສຸດແລ້ວພີ່ນ້ອງ ເພາະວ່າ ນີ້ແຫຼະເນາະ ມາສອງປະເທດແລ້ວ. ແມ່ນ ບຸນມີເນາະ ເພິ່ນເນາະ ສອງປະເທດ ຂ້າມມາພີ້ເລີຍ ແລະ ສູ້ໆ ເປັນກຳລັງໃຈເນາະ. ແມ່ນ. ຢູ່ເຂົ້າຢູ່ນ້ຳເດ້ເຮົາບາດນີ້. ເຮັດຢູ່ໄດ້ຊັ້ນເນາະ ສັ່ງບໍ່ ສັ່ງແນວກິນບໍ່? ມີບໍ່ ຢູ່ນີ້ມີບໍ່? ມີແຕ່ກັບເຊົ້າກັບເຂົ້າ ວ່ານັ້ນກໍອອກຍ່າງກິນແຖວໃກ້ນີ້ບໍ່? ບໍ່ຢູ່ ມີບໍ່ເຂົ້າ? ຫິວບໍ່? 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 ຫິວເຂົ້າບໍ່? ລູກບໍ່ຫິວ ຫຼືພໍ່ຫິວ? ຮະ? ກິນຕະຫຼອດຢູ່ພີ່ນ້ອງເອີຍເນາະ ເຫັນຊື້ອັນນຳເຊເວັ່ນເຮັດຫຍັງໃຫ້ເພິ່ນກິນຕະຫຼອດຢູ່ ບໍ່ໄດ້ນັ້ນດອກ. ນົມອະໄລ ນົມອະໄລຕົວນີ້. ເອົາ ນັ່ງພັກຜ່ອນ ພັກຜ່ອນ ລໍຄິວຖ້າ. ລຸ້ນເບິ່ງນຳກັນພີ່ນ້ອງ ຄ່າໃຊ້ຈ່າຍເບິດເທົ່າໃດໃນການເດີນທາງເນາະ ຄ່າກິນຄ່າຢູ່ ເອົາຈັ່ງແຈ້ງນຳກັນ. ນ້ອງຊຽງກໍຊິບວກສົມທົບນຳກັນ ແລ້ວເປັນເດືອນເທົ່າໃດກໍຈັ່ງວ່າກັນ. ໂດຍ ທາງບ່າວຈັນເອງນີ້ກໍມີທາງແມ່ເນາະ ກໍຕ້ອງຂອບອົກຂອບໃຈທາງແມ່ວັນເດີພີ່ນ້ອງ ແມ່ວັນ ສຸທິເພັດເນາະ ທາງການຊ່ວຍເຫຼືອໃນຮອບນີ້ເນາະ ແມ່ເພິ່ນນີ້ແຫຼະໃຫ້ຈູງໃຈ ຢາກໃຫ້ມາໃຫ້ມັນສຸດພີ່ນ້ອງ ຢາກຮູ້ເນາະ ຢາກຮູ້ໂລກ ຢາກຮູ້ວ່າອາການນ້ອງເພິ່ນນັ້ນມັນເປັນຮອດຈຸດໃດນະ ຊິປິ່ນຊິປົວໄດ້ບໍ່ນະ ພີ່ນ້ອງເອີຍ ຈັ່ງວ່າກັນອີກເນາະ. ສຳລັບໄປຕໍ່ກໍຄ້າຍໆວ່າເຮົາໄປວຽດມາແລ້ວຍັງບໍ່ຮູ້ເຫດຜົນວ່າຈັ່ງໃດນະ ຍັງບໍ່ສຸດເນາະ. ແມ່ນ. ມັນກໍເລີຍຢູ່ໃນລະຫວ່າງກ້ຳເກິ່ງ ຄືທາງພີ່ນ້ອງປະດົມເບິ່ງແລ້ວກໍໃຫ້ແນະນຳມາພີ້. ເອົາ ລຸ້ນນຳກັນພີ່ນ້ອງ ມີແຕ່ລຸ້ນເທົ່ານັ້ນ ກວດວ່າຊິຈັ່ງໃດຕໍ່. ມື້ນີ້ກວດ ຫຼືວ່າຜົນກວດບອກມື້ນີ້ກໍແມ່ນວ່າອາດຈະນັດເປັນອາທິດໜ້າ ແມ່ນ ຈັ່ງວ່າກັນອີກເທື່ອໜຶ່ງນີ້ພີ່ນ້ອງ. ແມ່ນ ແຕ່ວ່າເຮົາລໍຜົນກວດ ເພິ່ນວ່າປະມານ ແມ່ນ 4-5 ໂມງແລງ ແຕ່ວ່າເພິ່ນແຈ້ງມາແລ້ວວ່າປະມານວັນນັ້ນວັນນີ້ ເຮົາກໍຈັ່ງວ່າກັນມາອີກ ແມ່ນ ແຈ້ງໄປອີກເທື່ອໜຶ່ງເນາະ. ຊາແຕ່ເກົ່ານີ້ເພິ່ນເຂົ້າຕວດເຂົ້າຫຍັງໄປຊີ້ແລ້ວນີ້ ປະມານ ຢ້ານບໍ່ໄດ້ດອກມື້ນີ້ນະ ຜົນຕວດນັ້ນນະ. ເພິ່ນອາດຈະນັດມາຟັງຜົນຕວດອີກຮອບໜ້າພຸ້ນແຫຼະ ຕາມຄິດ. ອາດຈະໃຊ້ເວລາ. ແມ່ນ ຕາມຄິດເບິ່ງນະ ຕາມຊາເຄີຍມີປະສົບການເນາະ ນ້ອງອັນຫຍັງ ນ້ອງວັນໄຊບໍ່ຕອນນັ້ນ ນ້ອງວັນໄຊ ແລ້ວກໍນ້ອງໜ້າຕາດຽວເນາະ ຕອນນັ້ນກໍໄດ້. ແຕ່ວ່າມັນເພິ່ນຊິຕວດປຸບແລ້ວຊິອອກໂລກອອກໂລດນີ້ບໍ່ໄດ້ເນາະ. ຕ້ອງໃຊ້ເວລາ. ກໍຈັ່ງວ່າເນາະ ເບິ່ງ ຈັ່ງວ່າເບິ່ງນຳກັນນີ້ນະ. ນັດ 5 ໂມງແລງນີ້ເນາະ. ເພິ່ນວ່າກວດຍັງບໍ່ອອກ ກໍມີແຕ່ວ່າກໍລຸກຕິດຕາມນຳກັນ. ແມ່ນ. ຊິນຳຕົວທາງນ້ອງເພິ່ນເມືອກ່ອນ. ແມ່ນ. ແຕ່ຖາມວ່ານອນນີ້ບໍ່ໄດ້ນອນດອກພີ່ນ້ອງ. ບໍ່ໄດ້ນອນ ເພິ່ນບອກແລ້ວເນາະ ເພິ່ນວ່າປະມານ 5-6 ໂມງແຫຼະ ແລ້ວແຫຼະແມ່ນກັບໄດ້ເນາະ ກັບໄດ້. ສ່ວນຜົນຕົງຜົນຕວດຫຍັງກະດຽວຊີ້ແຈງເບິ່ງອີກພີ່ນ້ອງເອີຍເນາະ ຄລິບໜ້າພຸ້ນແຫຼະ. ຕອນນີ້ຍັງລໍຄິວ. ທ້ອງໃຫຍ່ຫຼາຍ. ບໍ່ແມ່ນຍື່ງທ້ອງບໍ່ ອ້າຍ ເບິ່ງດູ. ເບັ່ງແທ້. ທ້ອງເບັ່ງເນາະ. ບໍ່ໄດ້ສຽບ ບໍ່ໄດ້ຫຍັງບໍ່? ຄັນຍື່ງແລ້ວບອກນີ້ ມັນຕອນນັ້ນຢູ່ໂຮງໝໍຫວຽດຢູ່ ນັ້ນຈະເບັ່ງ. ຄືເຂົາສູບ ເຂົາສັ່ງເຂົາສູບໃສ່ລົມ. ອັນນີ້ລາວຖ່າຍປົກກະຕິຢູ່ບໍ່? ປົກກະຕິ ເມື່ອວານຄືນນີ້ກໍຖ່າຍ. ແນວກິນລະອີ່ຫຍັງມັນລະລາຍ. ຕອນນັ້ນ ໂອ້ຍ ຢູ່ຫວຽດມັນເຈັບຈົນເຈັບ ທ້ອງມັນເບັ່ງ. ຄືຊິໝາກບຸ້ງ ຄືຊິແຕກນີ້. ມັນກິນຫຍັງບໍ່ໄດ້ເລີຍ. ອັນນີ້ທ້ອງກິນຫຼາຍນີ້ເນາະ. ໄປຢູ່ເນາະ ໂຊໄດ້ ແລະ ພີ່ນ້ອງຢູ່ກັບໂຮງພະຍາບານແພດໝໍກໍຊິປະມານນີ້ເນາະ ງຽບເຫງົາ ແຕກຕ່າງກັນກັບປ່ຽນບັນຍາກາດ ແລະ ມາຍາມໃດກໍຊິປະມານນີ້ແຫຼະພີ່ນ້ອງ. ແຕ່ລໍເນາະ ລໍເບິ່ງນຳກັນອີກ ແພດໝໍເພິ່ນຊິວ່າແນວໃດພີ່ນ້ອງເອີຍເນາະ. ຜົນຕົງຜົນຕວດ ຄ່າການຮັກສົງຮັກສາຊິເບິດເທົ່າໃດ ດຽວຊິແຈ້ງພີ່ແຈ້ງນ້ອງອີກຮອບໜຶ່ງເນາະ. ຕອນນີ້ຍັງບໍ່ທັນຮູ້ຫຍັງພີ່ນ້ອງເອີຍ ຍັງບໍ່ທັນມີບິນໃບຫຍັງອອກມາເນາະ. ເພິ່ນວ່າຊ່ວງ 5 ໂມງ 6 ໂມງພຸ້ນແຫຼະ ຊ່ວງນັ້ນເນາະ. ແຕ່ວ່າເຮົາເດີນທາງມາມື້ນີ້ກະບໍ່ແມ່ນວ່າມາສວຍ ມາກະປະມານ 9 ໂມງປາຍ 10 ໂມງນີ້ແຫຼະເນາະ. ແມ່ນ ຂ້າມມາຮອດພີ້ທ່ຽງພໍດີ ແຕ່ວ່າລົດນັ້ນຕິດພີ່ນ້ອງ ລົດຫຼາຍ ມາຮອບນີ້ ກໍຄັນວ່າເສົາອາທິດນີ້ແຕ່ເກົ່າໄມ່ໄດ້ເຫັນປະມານນັ້ນ. ອັນນີ້ວັນພຸດບໍ່ມື້ນີ້? ມື້ນີ້ວັນ ວັນພຸດ ຫຼາຍ ເລີຍທຳໃຫ້ເວລາມັນຊ້າ. ເປັນແຫຼະພີ່ນ້ອງເນາະ. ໂອ້ຍ ລົງມານີ້ກໍມານັ່ງຢູ່ແບບນີ້ ກໍຄິດເຫັນອະດີດຄາວຫຼັງເນາະ. ດີແຕ່ວ່າບໍ່ມາກັບຄອບຄົວ ຫຼືວ່າຄົນທີ່ຮູ້ຈັກ ຄັນມານັ່ງເວົ້າຊີ້ນີ້ບໍ່ແຮງເດ້ ນ້ຳຕາຊິໄຫຼອີກແລ້ວ. ເຈົ້າຫັ້ນບໍ່? ມັນເປັນຖິ່ນທີ່ວ່າ ຄັນຊິເວົ້າກໍແບບໝ່ອງທີ່ເຮົາຄຸ້ນເຄີຍ ຢູ່ໃນຫ້ອງນີ້ໂລດແຫຼະນີ້. ພໍ່ຕາບໍ່? ມານີ້ ຫຼັກໆເລີຍກໍແມ່ນພໍ່ຕາພີ່ນ້ອງ. ພໍ່ຕາ ກໍຕາມມາກໍພີ່ສະໃພ້. ໝ່ອງທີ່ເຮົາເຄີຍຈົດຈຳຄັບ. ອັນນີ້ກໍຖືວ່າເປັນອີກຮອບໜຶ່ງ ມື້ນີ້ກໍ ອາດຈະງຽບເລັກນ້ອຍ. ພີ່ນ້ອງກໍບໍ່ໃຫ້ວ່າ ບໍ່ໃຫ້ຕິຊົມກັນເດີພີ່ນ້ອງເດີເນາະ. ອັນໃດມັນບໍ່ດີບໍ່ງາມ ຢາກໃຫ້ພີ່ໃຫ້ນ້ອງເປັນກຳລັງໃຈເນາະພີ່ນ້ອງເນາະ. ບໍ່ວ່າຊິຄົນເບິ່ງຄົນຊົມ ຄົນຮັບຊົມຢູ່ແຂວງໃດເມືອງໃດຢູ່ໃສ ກໍຂໍກຳລັງໃຈເນາະ. ນັ້ນແຫຼະພີ່ນ້ອງ ມາມື້ນີ້ກໍມາດ້ວຍຈິດດ້ວຍໃຈ ມາດ້ວຍວຽກງານທີ່ເຮົາໃນທີມງານທີ່ເຄີຍພູດຄຸຍກັນໄວ້ ກໍຄືມີແຕ່ລົມແບບຊ່ອຍ. ອັນນີ້ກໍຊິເປັນຈັ່ງໃດກໍຝາກພີ່ນ້ອງຕິດຕາມມານຳກັນ. ມາສຸດເລີຍມື້ນີ້ກໍ ສູ້ເນາະ. ກັບເມືອ ມື້ແລງເມືອນອນຢູ່ໝ່ອງເກົ່າອີກ ແຕ່ມື້ອື່ນຈັ່ງວ່າກັນເນາະ ກັບບ້ານເນາະ. ໂອເຄ ເມືອແລ້ວຕາບ່າວຊິຕັດຜົມໃຫ້ເດີ ບັດນີ້ເດີ. ຈອງເດີນີ້ເດີ. ເມືອຮອດເຮືອນແລ້ວ ມື້ໜ້າລະບ່າວຊິເຮັດຊົງຜົມໃຫ້ໃໝ່ເນາະ. ໂດຍ. ຢາກກິນເຂົ້າ ຢາກກິນເຂົ້າພີ່ນ້ອງເອີຍ. ເອົາ ໄປຫາຊື້ແນວກິນໃຫ້ນ້ອງເພິ່ນກ່ອນຊັ້ນເນາະ. ມີແຕ່ວ່າເຮົາຊິໄດ້ລ່ຳລາກ່ອນ. ໂດຍ ຫາຊື້ແນວກິນໃຫ້ນ້ອງເພິ່ນກ່ອນພີ່ນ້ອງ. ຕິດຕາມຊ່ວງ 5 ໂມງແລງ ຜົນຕວດພີ່ນ້ອງວ່າຊິອອກມື້ນີ້ບໍ່ ຫຼືວ່າມື້ຖັດໄປ ຈັ່ງໃດກະຄລິບໜ້າມີຄຳຕອບນຳກັນເນາະ. ອາດຈະ ຫຼືວ່າຜົນຕວດບໍ່ອອກ ແຕ່ວ່າເຮົາກໍຊິຊີ້ແຈງເລື່ອງການຄ່າໃຊ້ຈ່າຍ ແມ່ນ ໃນການເດີນທາງມາຄັ້ງນີ້ເນາະ ພີ່ນ້ອງເນາະ. ໄປ ໄປເຮົາສີ່ໜຸ່ມມານຳກັນມື້ນີ້ເນາະ. ໄປຫາກິນເຂົ້າເນາະ. ກິນເຂົ້າກິນນ້ຳ ໂອເຄ ລໍຜົນຕວດ ດຽວເພິ່ນນັດພຸ້ນແຫຼະ ຈັ່ງເຂົ້າມາໃໝ່. ໂດຍ. ເອົາ ເນາະ ເອົາ ບາຍບາຍເດີ ສະບາຍດີ. ຂອບອົກຂອບໃຈປ້າລຸງແດ່ ຂອບໃຈເພິ່ນແດ່. ຂອບໃຈເດີປ້າລຸງເດີວ່າ. ອັນແນມກ້ອງນີ້ ແນມກ້ອງ ຂອບໃຈປ້າລຸງ. ນີ້ຂອບໃຈເດີ ເວົ້າໃໝ່ຢູ່ ເວົ້າໃໝ່. ນີ້ໆ ຢຸດເບິ່ງ ເຈົ້າເບິ່ງຂ້ອຍເດີ. ອັນນີ້ດຽວເບິ່ງ ເຈົ້າເບິ່ງຂ້ອຍນີ້ ເຈົ້າຈ້ອງຊີ້ເດີ. ນັ້ນນະ ເຈົ້າຈ້ອງຊີ້ແຫຼະ. ຂອບໃຈເດີ. ຄັນຊິເວົ້າວ່າສະບາຍດີ ເຈົ້າຈ້ອງແຫຼະ ໃຫ້ເຈົ້າຍົກມືກ່ອນ ແລ້ວຈັ່ງສະບາຍດີເດີປ້າລຸງເດີ. ໃຫ້ເຈົ້າເວົ້າ ເອົາ ລອງຢູ່. ມາທາງໃນເບິ່ງ. ເອົາ ລອງເບິ່ງ ເອົາ. ສະບາຍດີເດີ. ກົ້ມຫົວລົງໜ້ອຍໜຶ່ງ ກົ້ມຫົວລົງໜ້ອຍໜຶ່ງ. ຂອບໃຈເດີຊັ້ນ. ບາດນີ້ເຮັດແບບນີ້ທຸກເທື່ອເດີ ເຫັນບໍ່? ເກັ່ງແລ້ວ ເກັ່ງແລ້ວເນາະ. ເອົາ ໄປຫາຊື້ແນວກິນໄປເນາະ ດຽວບ່າວພາໄປ. ໃຫ້ພໍ່ອອງ ປຶບປັບ ຂຶ້ນ. ຈະໂດຍ ຈະໂດຍ. ໄປ ພີ່ນ້ອງເອີຍ.